ຊ່ອຍເອົາເບິດຫາແຖວໃຕ້ຫາ. ເບິ່ງແລ້ວໄປຢູ່ນຳຜັກສະຫຼັດ. ໝາໂຕນັ້ນບໍ່? ອັນນີ້ ສຽມ ດຳສຽມນີ້ໄປດຶງ. ໂອ້ ຂວາງແທ້ເນາະ ໄປຢູ່ນານຜັກເສ. ຜັກສະຫຼັດນະ. ໝາເຮົາບໍ່? ໝາເຮົານີ້ນະ. ນີ້ນະ ສຽມນະ ເພິ່ນວ່າເດ້. ກິນເຂົ້າອັນ ແລ້ວມັນໄປຫາເຕັງນານຜັກໄດ໋. ເຮັດໄປນາກໍໄປຫາຢຽບກົກເຂົ້າ. ຄັກຫຼາຍ ມັນດຳຊ່ອຍ. ໂອ້ຍ. ນັ້ນແຫຼະ ມັນເປັນ ບໍ່ແປງຊິລົງເຕັມໝົດນີ້ພີ່ນ້ອງ ລົງເຕັມ ມັນເປັນນາຍໃດ ຊິລົງເຕັມມັນໝົດ ບໍ່ໃຫ້ດິນວ່າງນະ ເພາະວ່າມັນ ຜັກກໍເປັນລາຄາລະ. ອ້າວ ໝູ່ເຮັດນາມາກິນເຂົ້າຢູ່ຮ້ານເຮືອ. ອັນນີ້ຫວາຍນີ້ ຫວາຍນີ້ກໍພົ່ນໃສ່ອັນເຫັດປວກ ພົ່ນໃສ່ອັນນັ້ນ. ດຸດຈະຕາຍເນາະ. ຄັກເດ້ ຫວາຍປູກໄວ້. ມາໄປຢຽບ ຢຽບຫ້ວຍເອົາ ຄວັດເອົາ. ກິນແລ້ວເຂົ້າເຊົ້າ. ບໍ່ໃຫ້ດິນວ່າງ. ບໍ່ດອກ. ບໍ່ໃຫ້ດິນວ່າງເດີ. ຈ້ອງເອົາ. ປູກເມື່ອຫັ້ນລະ. ປູກກະປາດເທົ່າກິນ. ກິນເຂົ້າງ່າຍເລີຍແຫຼະເຮົາ. ຫຶ? ກິນເຂົ້າງ່າຍເລີຍເນາະເຊຍເນາະ. ພໍນັ້ນແຫຼະ. ບໍ່ຄິດເດ້ ຂາຍເຂົ້າເຊົ້າເດ້. ມັນ ເຮົາເຮັດໄດ້ລຶກນີ້ນະ ໂຕເຄີຍເປັນທະຫານນັກເຕັກແລ້ວເນາະເຊຍ. ໂອ້ ເຂົ້າສອງຄາບ. ເຂົ້າສອງຄາບ. ດຽວນີ້ບໍ່ເວົ້າເດ້ ດຽວນີ້. ບໍ່ໄດ້ເວົ້າເດ້ ສອງຄາບ. ໃຜຈະເອົາໄປກິນ ກິນກໍຊິກິນໝົດ. ລົງຜັກ ແຕ່ວ່າສວນຄົວບ້ານ ເພາະວ່າຊິໃຫ້ເພິ່ນຫານງ່າ ງ່າໝາກອັນຫວດອອກ ລົງໄວ້ກິນອັນຍາມກ່ຽວເຂົ້າ ຜັກບົ້ງ ແລ້ວກໍຜັກສະຫຼັດ. ຄັນວ່າໄປຈັບກໍເສຍເບິດເລີຍ ກໍເສຍສະເພາະໜ້າ ຊິຂຸດໜ້ານັ້ນນະດອກ. ເສຍສະເພາະນັ້ນແຫຼະດຽວນີ້. ໂຕຂຶ້ນໄປເທິງພຸ້ນຊຽວເອີຍ ໂຕຂຶ້ນໄປເທິງແລ້ວເອົາງ່າໂຕນີ້ອອກ. ງ່າອັນໝາກຫວດ ໝາກຫວດໄປໃສມາສູງແທ້? ກົກຫວດ ກົກຫວດໄປໃສມາສູງ? ຈັກປີແລ້ວນີ້? ຮະ? ມັນຈັກປີແລ້ວ? ບໍ່ ໄດ້ແລ້ວບໍ່ 20 ປີ? ຢູ່. ໂອ້ ເທົ່າແລ້ວ. ຍາວເນາະ. ປີແລ້ວ ຕາແລ້ວນີ້ນະ ນີ້ເສຍ ເຮືອນລາວກໍນີ້. ໂຕເຫັນບໍ່ ສະໝົດກົກນະ ມັນເຖິງ ຕະກີ້ຍັງນ້ອຍຢູ່ ກົກຫວດນີ້ ຕະກີ້ມັນນ້ອຍເນາະ ຄອກ ງົວເດ້ຕະກີ້ຢູ່ນີ້. ບໍ່ແມ່ນຄອກງົວແລ້ວຫວາ? ຄອກງົວ ຄອກອັນລາວ. ໂອ້ ໄດ້ ຢ້ານໄດ້ລະ 20 30 ປີເນາະ. ວ່າ ກົກຫວດເລີຍ ເອົາໄປຕຳເລີຍ ອາຍຸມັນໄດ້. ມື້ໃດຊິໝົດເປັນນ້ຳຝົນນີ້? ຈັກເລີຍ ຊິໝົດບັດມາ ຊິໝົດບັດມາ. ອາຍຸຫຍັງກະໄດ້ກະດໍແທ້. ຫານງ່າໂຕນີ້ກັບງ່າມະຂາມຫັ້ນ ຢ້ານມັນເກາະໃສ່ໄຟ ຢາກລົງຜັກໃສ່ໝົດນະ ໝາກຖົ່ວໝາກແຕງຫັ້ນນະ. ຍາມກ່ຽວເຂົ້າລະພໍໄດ້ແກະເນາະຊຽວ. ເວົ້າແລ້ວ ພໍໄດ້ແກະໄດ້ອັນນັ້ນເດ້. ຂ້ອຍບໍ່ໄດ້ຂໍໝູ່ກໍບໍ່ໄດ້ຊື້. ເຮົາປູກ ເຮົາກໍຊິລົງຫອມດຽວນີ້ ແລງ. ໂຕກໍຊິລົງຫອມບໍ່? ຫອມກັບຜັກຫົມ. ບໍ່? ໂອ້ຍ ແຕນບໍ່ເນາະເຮີ້ຍ. ບໍ່ມີດອກ ຫາງແຕນຮະ ບໍ່ມີ ບໍ່ມີ. ຂຶ້ນໄປແລ້ວກໍຍ່ານໃດຢ່າງໜຶ່ງ ໂຕກໍນັ່ງນະຮະ ກໍບາຍແລ້ວແຫຼະ. ບໍ່ຍາກແລ້ວ ກໍໄດ້ຂຶ້ນແລ້ວຄົນລະ. ເຈາະອອກແລ້ວ ອັນຕົ້ນອັນ ເປີດປູກແລ້ວມັນຈະງາມ ແລ້ວມັນບໍ່ຈະງາມນະ ເຮົາເອົາລົງໃສ່ນີ້ ມັນ ຊິເວົ້າແລ້ວມັນຮົ່ມ. ບັກອ້າຍກໍມານຳບໍ່ອ້າຍ? ຜູ້ຍິງຫຼືຜູ້ຊາຍ? ຜູ້ຊາຍເດ້. ຜູ້ຊາຍ. ຈັກປີຈັກເດືອນລະ? ປີປາຍແລ້ວໄດ໋. ລູກເຂົາອັນອີ່ນັ້ນລະ ລູກອີ່ແພ້ ລູກເອນັ້ນແຫຼະ. ແມ່ໄປເຮັດວຽກເດືອນໜຶ່ງ 2 ລ້ານປາຍໄດ໋. ເຮັດຢູ່ໄທບໍ່ ຫຼືຢູ່ລາວ? ນັ້ນລະ ນີ້ແຫຼະ ເຮັດວຽກໂຮງແຮມ. ບໍ່? ຜົວລະ 3 ລ້ານປາຍ ເມຍລະ 2 ລ້ານປາຍ. ເຮັດໄດ້ຕັດຄ່າລົດໄດ້ 20 ປາຍລ້ານ. ເຂົາດາວລົດບໍ່? ຕໍ່ເດືອນລະລ້ານ. ຍິ້ມແມ່ລູກ ຍິ້ມແມ່ ຍິ້ມໄວ້ ສະບາຍດີໄວ້ ພໍ່ປ້າແມ່ອາແມ່ລຸງໄວ້ລູກໄວ້. ພອດ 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 ສະລຸພອດ ພອດ. ເອົາ ຊ່ຳເວົ້າເປັນລະບໍ່? ບໍ່ແຫຼະ ຈະແຈຈະຈານັ້ນແຫຼະເວົ້າ. ບໍ່? ເອົາຈົບເຈືອໄດ໋ ເຂົ້າມ້າເຂົ້າເຟືອກໄດ໋. ເຂົ້າມ້າເຂົ້າເຟືອກ ເຂົາບໍ່ໄດ້ອັນນັ້ນໄດ໋. ໃສ່ເກີບຂຶ້ນກົກໄມ້ ແມ່ນໃຜເຮັດໝໍນີ້? ບໍ່ແຫຼະ ໜາມເຮີ້ຍ. ໂອ້ຍ ໜາມທີ່ໃດຊະ? ບາດຕີລະບໍ່? ໂອ້ ປາລິງຂຶ້ນກົກໄມ້ອັນນີ້. ນັ່ງຢູ່ງານນັ້ນແລ້ວ. ເລກອອກແລ້ວມື້ແລງນີ້ເນາະ. ມາ. ແຕ່ວ່າແຕ່ລະປີໄດ້ກິນໝາກຢູ່ເນາະ. ສຽບ ອັນສຽບນານຜັກເລີຍເດ້. ແລ້ວຈະອອກເນາະ. ຕົ້ນໝາກມ່ວງນີ້ໄດ້ປະມານເກືອບ 50 ປີເລີຍເນາະ ຕົ້ນໝາກຫວດຕົ້ນນີ້. ເອົາອັນນັ້ນຊຸມມາກວບເບ້ຍໝາກແຕງໄວ້ຫະ ຢ້ານເບ້ຍໝາກແຕງຫັກ. ກົກຂາມນີ້ຂຶ້ນງ່າຍຢູ່ດອກ ດຽວ. ຂຶ້ນງ່າຍເດີ ຂຶ້ນງ່າຍ. ໂອ້ ຍາກເພິ່ນເນາະ. ແມ່ນຫຍັງ? ວົງຫານ ຂຶ້ນງ່າມຂາ ອັນງ່າຂາມ. ງ່າມຂາ ງ່າມຂາ ງ່າມຂາມ. ຢ້ານສາຍໄຟນະ ມັນໃກ້ສາຍໄຟ. ແທ້ຈິງກໍແພງມັນຢູ່ແລ້ວ ໝາກໄມ້ເຮັດໄດ້ຊະ. ໃຜຈະເອົາໄປກິນ ກິນກໍຊິກິນໝົດ. ໂຊຍເອົາເບິດຫາແຖວໃຕ້ຫາ. ເບິ່ງແລ້ວ ໄປຢູ່ນຳຜັກສະຫຼັດເອົາ. ໝາໂຕນັ້ນບໍ່? ອັນນີ້ ສຽມ ດ້າມສຽມນີ້ໄປດຶງ. ໂອ້ ຂວາງແທ້ເນາະ ໄປຢູ່ນານຜັກເສ. ຜັກສະຫຼັດນະ. ໝາເຮົາບໍ່? ໝາເຮົານີ້ນະ. ນີ້ນະ ສຽມນະ ເພິ່ນເອົາເດ້. ກິນເຂົ້າອັນ ແລ້ວມັນໄປຫາເຕັງນານຜັກໄດ໋. ເຮັດໄປນາກໍໄປຫາຢຽບກົກເຂົ້າ. ເອີ ຄັກຫຼາຍ ມັນດຳຊ່ວຍ. ໂອ້ຍ. ນັ້ນແຫຼະ ມັນເປັນ ບໍ່ແປງຊິລົງເຕັມໝົດນີ້ພີ່ນ້ອງ ລົງເຕັມ ມັນເປັນນາຍໃດ ຊິລົງເຕັມມັນໝົດ ບໍ່ໃຫ້ດິນວ່າງນະ ເພາະວ່າມັນ ຜັກກໍເປັນລາຄາລະ. ອ້າວ ໝູ່ເຮັດນາມາກິນເຂົ້າຢູ່ຮ້ານເພິ່ນວ່າ. ອັນນີ້ຫວາຍນີ້ ຫວາຍນີ້ກໍພົ່ນໃສ່ເຫັດປວກ ພົ່ນໃສ່ອັນນັ້ນ ດຸດຈະຕາຍເນາະ. ຄັກເດ້ ຫວາຍປູກໄວ້. ມາໄປລຽບໆ ຫ້ວຍເອົາ ຄວັດເອົາ. ກິນແລ້ວເຂົ້າເຊົ້າ ບໍ່ໃຫ້ດິນວ່າງ. ບໍ່ດອກ. ເບິ່ງສາຍໄຟເຂົາໄດ້ດຶງອອກໄດ້ ເຈົ້າຢ່າມາຂາດຂອງເຂົາເດີ. ສາຍອັນນັ້ນ ສາຍເຄເບິນເຂົາ ລະວັງໃຫ້ເຂົາເດີ ກະວ່າຢ່າມັນທັບຫຼາຍ. ບໍ່ໄດ້ທັບເລີຍ. ຊິລົງຜັກໄວ້ໝົດນີ້ ບັດເພື່ອນມາເນາະ ມາພໍໄດ້ກິນ ເພື່ອນມາແວ່ມາຫຼິ້ນມາຊົມນຳຮົ່ມນີ້ ພໍໄດ້ກິນຜັກ ບໍ່ໃຫ້ຊື້ດອກຜັກ ໃຜມາກໍພໍໄດ້ກິນ. ດຶງມາ ດຶງມາ ມັນຖືກອັນນັ້ນເຂົາ. ເດ້ ຈະເອົາໄມ້ນີ້ປາໄປ. ເອີ ກໍ ເອົາໄມ້ໄປຢູ່ ງ່າຍຕົວນັ້ນມັນນັ້ນນະ. ມັນເດ້ແປະສາຍໄຟນີ້ນະນີ້. ເອີ ເອົາລົງເນາະ. ເອີ ເອົາລົງຊະ. ຮະ? ເອົາລົງຊະ. ລົງບໍ່? ເອີ ເພື່ອຮັບປະກັນສາຍໄຟຫຼາຍ. ປີໜ້າມັນຈະບັກອີກ. ເອີ ມັນກໍປົ່ງໄປນຳຢູ່ແຕ່ລະປີ. ມະຂາມນີ້ຂາຍ ເຮັດເປັນພວງບໍ່? ເປັນພວງເນາະ. ຫຼາຍເຕີບ ເຈົ້າວ່າໄດ້ເນາະ 20,000 ເນາະ. ເອົາຄວາມແດດ. ຕັດໄມ້ອອກຈາກຮົ້ວຈາກສວນພີ່ນ້ອງ ເພາະວ່າຢາກປູກຜັກ ໃຫ້ຄວາມຈິງລະແພງຮົ່ມຢູ່ເນາະ ຈ້າງເພິ່ນກະ 40,000-50,000 ກີບ 50 ພັນພີ່ນ້ອງ. ອັບເດດໃຫ້ພີ່ໃຫ້ນ້ອງເບິ່ງ. ຄລິບນີ້ກໍບໍ່ມີແນວໃດ ສວນຄົວບ້ານພີ່ນ້ອງ. ວິດີໂອນີ້ກໍຂໍຈົບພີ່ນ້ອງ ຂໍຝາກເຂົ້າໄປເປັນກຳລັງໃຈແດ່ເດີພີ່ນ້ອງ. ໄປກ່ອນພີ່ນ້ອງ.